ກັບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບກັນ ເປັນມື້ວັນສຸກ ວັນທີ 7 2026 ເນາະ. ມື້ນີ້ກະຊິຖ່າຍວິດີໂອພາບ ເກັບພາບໃຫ້ຜູ້ຊົມໄດ້ເບິ່ງເນາະ ວ່າສະໜາມບິນຫຼວງພະບາງມື້ນີ້ມີສາຍການບິນໃດ ແລ້ວກະມີຍົນຊະນິດໃດແດ່ທີ່ມາລົງຫຼວງພະບາງເນາະ. ແຕ່ວ່າມື້ນີ້ກະຝົນຕົກເນາະ ອາກາດຄ່ອນຂ້າງປິດມື້ນີ້. ກະຝົນນີ້ກະຕົກແຕ່ມື້ຄືນນີ້ພຸ້ນໃດ໋ ຍັງບໍ່ເຊົາປານນີ້ເທື່ອເນາະ. ດຽວນີ້ກະຍັງຕົກ ກະບໍ່ຕົກແຮງນະ ກະຕົກຄ່ອຍຫາປານກາງເນາະ. ດຽວນີ້ກະມີສາຍການບິນລາວເພິ່ນກະກຽມໂຫຼດເຄື່ອງ ແລ້ວກະໂຫຼດຜູ້ໂດຍສານ ຊິຂຶ້ນຫຼວງພະບາງໄປວຽງຈັນເນາະ ເປັນຖ້ຽວເຊົ້າຄືເກົ່າ. ເຊິ່ງວ່າມື້ນີ້ກະເປັນມື້ວັນສຸກເນາະ ທ້າຍອາທິດ. ໃຫ້ທຸກຄົນໄດ້ເບິ່ງພາບບັນຍາກາດອ້ອມໆເຂດສະໜາມບິນ. ດຽວນີ້ຝົນຕົກຢູ່ເນາະ. ໃນຂະນະນີ້ຝົນກຳລັງຕົກເນາະ ຖືວ່າຕົກປານກາງ ບາງຄັ້ງກະແຮງເນາະ. ຕົກເປັນຊ່ວງຝົນ ບາງຊ່ວງມັນຈະເຊົາ ເຊົາບາດໜຶ່ງກະຕົກມາໃໝ່ເນາະ ເພາະວ່າຊ່ວງນີ້ກະເປັນຊ່ວງລະດູຝົນແລ້ວເນາະ. ມື້ວານນີ້ກະມີຝົນຕົກໝົດມື້ຄືກັນເດ້ພີ່ນ້ອງ. ມື້ຄືນນີ້ກະຕົກໝົດຄືນ ແລ້ວດຽວນີ້ກະຍັງຕົກຢູ່ນີ້. ພູທາງຫຼັງກະຄືພູຊວງ ບໍ່ເຫັນເລີຍເນາະ. ເຊິ່ງມື້ນີ້ກະຂ້າພະເຈົ້າກະໄດ້ເບິ່ງຕາມແຜ່ນບິນ ເພິ່ນມີຖ້ຽວບິນ ມື້ນີ້ກະມີສາຍການບິນລາວເນາະ ທີ່ວ່າເພິ່ນໃຊ້ ATR 76 ທີ່ວ່າຊິມີໄຟໄປວຽງຈັນ ແລ້ວກະວຽງຈັນຫຼວງພະບາງ ແລ້ວກະຈະມີຫຼວງພະບາງໄປຊຽງໃໝ່ ຫຼວງພະບາງໄປໜອຍບາຍ ຮາໂນ້ຍເນາະ. ແລ້ວກະມີສາຍການບິນບາງກອກແອເວ ເພິ່ນໃຊ້ ATR 76 ບິນຈາກສຸວັນນະພູມ ບາງກອກມາຫາຫຼວງພະບາງ ແລ້ວກະຫຼວງພະບາງໄປສຸວັນນະພູມ. ແລ້ວກະມີແອເອເຊຍເນາະ ເພິ່ນບິນຈາກດອນເມືອງບາງກອກ ເປັນແອບັດ 320 ມາລົງຫຼວງພະບາງ ແລ້ວກະບິນຈາກຫຼວງພະບາງໄປດອນເມືອງບາງກອກເນາະ. ແລ້ວກະມີສາຍການບິນຫວຽດນາມເນາະ ເພິ່ນບິນຈາກຮາໂນ້ຍ ໜອຍບາຍ ສະໜາມບິນໜອຍບາຍ ມາລົງຫຼວງພະບາງ ແລ້ວກະບິນຈາກຫຼວງພະບາງໄປໜອຍບາຍ ຮາໂນ້ຍເນາະ. ແລ້ວກະມີສາຍການບິນພິເສດ ກໍຄືລາວແອຟອດເນາະ ເຊິ່ງວ່າເພິ່ນບິນມາແຕ່ວຽງ ແລ້ວກະມາລົງ ແລ້ວກະຂຶ້ນຈາກຫຼວງພະບາງໄປວຽງຈັນເນາະ. ອັນນີ້ກະເປັນແຜ່ນບິນລວມໆໃນມື້ນີ້ເນາະ ຂອງວັນທີ 7 ເດືອນ 8 2026 ເນາະ. ເຊິ່ງວ່າພາບບັນຍາກາດຍົນເພິ່ນຊິມາລົງມາຂຶ້ນແນວນັ້ນໄດ້ນັ້ນ ໄປຕິດຕາມຊົມນຳກັນເລີຍເນາະ. ຝົນຕົກໜັກພີ່ນ້ອງ. ພະນັກງານເພິ່ນກະກຳລັງໂຫຼດກະເປົາ ໂຫຼດເຄື່ອງເນາະ ຜູ້ໂດຍສານຂຶ້ນເຄື່ອງບິນດຽວນີ້ ເພິ່ນກະໄດ້ໃສ່ເສື້ອກັນຝົນ ວ່າຕົກໝົດ ມື້ຄືນນີ້ໝົດຄືນ ມື້ນີ້ກະເອົາຕົກແຕ່ເຊົ້ານະ. ຕອນນີ້ເພິ່ນກຳລັງໂຫຼດຜູ້ໂດຍສານຂຶ້ນເຄື່ອງເນາະ ເຊິ່ງວ່າລະດູຝົນນີ້ເພິ່ນກະຊິໃຊ້ລົດຮັບສົ່ງຜູ້ໂດຍສານເນາະ ເພາະວ່າຈະສະດວກສະບາຍ ແລ້ວກະຊ່ວງເປັນໜ້າຮ້ອນເພິ່ນກະຊິໃຊ້ລົດຄືກັນເນາະ. ຕອນນີ້ກຳລັງໂຫຼດຜູ້ໂດຍສານຈາກຫຼວງພະບາງຊິໄປວຽງຈັນເນາະ ເພິ່ນໃຊ້ຍົນ ATR 76 ທະບຽນ 34225. ຖືວ່າມີຄວາມສວຍງາມເນາະ. ວ່າມື້ນີ້ຝົນຕົກ ເພິ່ນເອົາລົດມາສົ່ງ. ຖິງວ່າຄວາມເຫັນໄກຈະຕ່ຳ ແຕ່ວ່າຢູ່ໃນຣັນເວຈະມີລະບົບໄຟເນາະ, ຈະມີໄຟຂອບຣັນເວ ແລ້ວກະມີໄຟເຊັນເຕີລາຍກັບໄຟໃຈກາງຂອງຣັນເວເນາະ ຈະສຸດເດີ່ນເລີຍ. ຖືວ່ານັກບິນເຂົ້າໄປນີ້ຈະເຫັນໄຟ. ຕອນນີ້ເພິ່ນກະ ທາງເຈົ້າໜ້າທີ່ສະໜາມບິນເພິ່ນກະມີການກວດເດີ່ນເນາະ ເວລາຍົນຊິຂຶ້ນຊິລົງ ເພາະວ່າຢູ່ໃນຣັນເວອາດຈະມີເສດຫີນ ຫຼືວ່າເສດຊາກອັນອື່ນເນາະ ຕົກເຮ່ຍ ຖືວ່າເພິ່ນຈະໄດ້ໄປກວດເປັນປະຈຳເນາະ ເພາະວ່າເປັນວຽກຄວາມປອດໄພຂອງແຕ່ລະສາຍການບິນທີ່ວ່າຈະມາຂຶ້ນມາລົງ. ຕອນນີ້ມີລາວແອຟອດເພິ່ນມາແຕ່ວຽງຈັນເນາະ ເປັນຊະນິດຍົນນີ້ MA60 ກຳລັງຊິລົງທາງຣັນເວ 23 ຖືວ່າຄວາມເຫັນໄກດີຢູ່ເນາະ ປະມານ 3-4 ພັນ. ມີນົກຍ່າງ. ເຊິ່ງຍົນລາວແອຟອດເພິ່ນຈະຈອດລານເກົ່າເນາະ ກະເປັນເທີມິນໍພາກກິງເກົ່າ ຈະມີທາງແທັກຊີເວເຂົ້າເປັນແທັກຊີເວຊາລີເນາະ ໂອ້ ເຂົ້າທາງຊ້າຍມື. ເດ້ ບ່ອນທີ່ເຮົາເຫັນນະ. ທີ່ວ່າຝົນຢູ່ໃນເດີ່ນນີ້ກໍເປັນຝົນຝອຍເນາະ ກະບໍ່ຕົກແຮງເນາະ ແຕ່ວ່າທາງໃນເມືອງຍັງມືດຢູ່. ເຂດພູຊວງນີ້ບໍ່ເຫັນແລ້ວນີ້ ມືດໝົດເລີຍ. ປັດຈຸບັນນີ້ເວລາ 12 ໂມງ 17 ນາທີ ມີສາຍການບິນລາວ ເພິ່ນກຳລັງເຮັດ approach ລົງທາງ 23 ມາແຕ່ນະຄອນຫຼວງວຽງຈັນເນາະ ກະເປັນເຄື່ອງບິນທີ່ວ່າເພິ່ນຂຶ້ນມື້ເຊົ້ານີ້ເນາະ ເປັນຖ້ຽວເຊົ້າມື້ເຊົ້າ ອັນນີ້ເພິ່ນມາແຕ່ວຽງຈັນແລ້ວ ກັບມາແຕ່ວຽງ. ມີຝົນຕົກຢູ່ໄກໆເນາະ. ຊຶ່ງຕອນນີ້ກໍຝົນກໍຢຸດຕົກແລ້ວເນາະ ແຕ່ເປັນຝົນຝອຍເນາະ ຕົກຄ່ອຍໆ ຕົກອ້ອມໃກ້ເຂດສະໜາມບິນ. ຕອນນີ້ມີສາຍການບິນບາງກອກແອເວ ກຳລັງຊິລົງທາງຊ່ອງ 3 ເຊັ່ນດຽວກັນເນາະ ເປັນຊະນິດຍົນ ATR 76 ມາແຕ່ສຸວັນນະພູມບາງກອກ. ເຊິ່ງສາຍການບິນເພິ່ນຈະບິນທຸກມື້ເນາະ ເປັນຖ້ຽວຕອນບ່າຍ ໃຊ້ຍົນ ATR 76 ແຕ່ວ່າຊ່ວງໄຮຊີຊັນ ກໍຄືຊ່ວງໜ້າໜາວແຂກຫຼາຍ ເພິ່ນຊິໃຊ້ແອບັດ 321 ບິນ. ຖືວ່າເຄື່ອງບິນສອງລຳນີ້ກະເປັນຍົນຊະນິດດຽວກັນເນາະ ເປັນ ATR 76 ສາຍການບິນບາງກອກແອເວ ແລ້ວກະສາຍການບິນລາວ. ເຊິ່ງຫຼັງຈາກນີ້ກະສາຍການບິນລາວເພິ່ນກະຊິບິນໄປຊຽງໃໝ່ ແລ້ວກະຊຽງໃໝ່ ຫຼວງພະບາງ. ສ່ວນບາງກອກແອເວເພິ່ນກະຊິຂຶ້ນຈາກຫຼວງພະບາງກັບໄປສຸວັນນະພູມເນາະ ເປັນຖ້ຽວຂາກັບ. ຢູ່ໃນຊ່ວງໄຮຊີຊັນກະຊິເລີ່ມປະມານເດືອນ 10 ເນາະ ທ້າຍເດືອນ 9 ຫຼືຕົ້ນເດືອນ 10 ໄປ ເຊິ່ງວ່າຈະມີແຂກນັກທ່ອງທ່ຽວ ຜູ້ໂດຍສານມາຫຼາຍເນາະ. ແລ້ວກະຢູ່ໃນຊ່ວງນັ້ນເພິ່ນກະຊິເອົາແອບັດມາບິນເນາະ ໂດຍສະເພາະບາງກອກແອ ເພິ່ນກະຊິເອົາແອບັດ 321 ມາບິນ. ບາງຊ່ວງເພິ່ນກະຈະບິນສອງຖ້ຽວຕໍ່ມື້ເນາະ ກະຄືຖ້ຽວສວຍ ຖ້ຽວແລງ. ສ່ວນການບິນລາວເພິ່ນກະຊິມີການເພີ່ມຖ້ຽວເນາະ ບິນທຸກມື້ເນາະ ບາງມື້ເພິ່ນກະຊິມີການເພີ່ມບິນສອງຖ້ຽວຕໍ່ມື້. ດຽວນີ້ມີຍົນລາວແອຟອດເນາະ ຊະນິດຍົນ MA60 ເພິ່ນກຳລັງແທັກຊີອອກທາງແທັກຊີເວຊາລີ ກຽມລາຍອັບຂຶ້ນທາງ 05 ຄືຢູ່ໃນຫຼວງພະບາງເຮົາກະຊິມີພາກຄິງ ໜຶ່ງກະພາກຄິງໂຕໃໝ່ນີ້ເນາະ ແລ້ວກະພາກຄິງໂຕທີສອງກະເປັນພາກຄິງເກົ່າ ຢູ່ໃນຕຶກດອນ ຕຶກເກົ່າເນາະ ທີ່ວ່າທ່ານຜູ້ຊົມໄດ້ເຫັນ ອັນຍົນລາວແອຟອດເພິ່ນກຳລັງແທັກຊີອອກມານັ້ນ ເປັນພາກຄິງເກົ່າເນາະ.ຕອນນີ້ມີສາຍການບິນຫວຽດນາມກຳລັງຊິມາລົງເນາະ.ຕອນນີ້ມີແອເອເຊຍ ແອບັດ 320 ກຳລັງລົງທາງ 23 ມາແຕ່ດອນເມືອງເນາະ. Vietnam Airlines pushing back. Expect departure runway 05. Destination Hanoi. The aerodrome is Noi Bai. Airbus 321. AirAsia backtrack on runway. Expect departure runway 23 now. Destination Don Mueang, Bangkok. ໃນຂະນະນີ້ມີຍົນສາຍການບິນລາວ ເພິ່ນມາແຕ່ຊຽງໃໝ່ ກຳລັງລົງທາງ 05. ເຊິ່ງວ່າຊ່ວງນີ້ກະຝົນຢຸດຕົກແລ້ວເນາະ ເປັນຝົນຝອຍ ຝົນບໍ່ແຮງ. ແຕ່ທາງ 23 ຟາກນີ້ຝົນກຳລັງຕົກເຂົ້າມາ. ຫຼັງຈາກຍົນລົງແລ້ວ ເພິ່ນກະຊິເອົາລົດຕູ້ມາຮັບຜູ້ໂດຍສານເນາະ ເພາະວ່າຊ່ວງນີ້ຝົນຕົກແດ່. ນີ້ກະເປັນຖ້ຽວສຸດທ້າຍເນາະ ຂອງມື້ນີ້ ຖືວ່າເປັນຖ້ຽວແລງມາແຕ່ຮ່າໂນ້ຍເນາະ. ມາຮອດນີ້ກະ ຂ້ອຍກະຊິຂໍປິດຄລິບສ່ຳນີ້ກ່ອນເນາະ. ກະຂໍຂອບອົກຂອບໃຈທີ່ວ່າພໍ່ແມ່ພີ່ນ້ອງໄດ້ເຂົ້າມາຕິດຕາມຮັບຊົມ ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຂ້າພະເຈົ້າແດ່ເດີ. ຂອບໃຈ.